ຜັກຊະນິດນີ້ນີ້ ພາສາເຮົາເອີ້ນວ່າຜັກແພ້ວ ແຕ່ພາສາຕຣີເຂົາເອີ້ນວ່າບັດລະຊຳ. ເບິ່ງກ່ອນນີ້ ແມ່ກັບລູກນີ້ ລູກນີ້ນອນຢູ່ນີ້ເລີຍນີ້. ມື້ນີ້ຂ້ອຍກໍໄດ້ມາເຫັນອີກຫຼັງຄາເຮືອນໜຶ່ງ ມີຈັກຫ້ອງ? ໜຶ່ງ ສອງ ສາມ ສີ່ ຫ້າຫ້ອງ. ແລ້ວຢູ່ເຮືອນຄົວນີ້ກໍມີສອງ ກໍເປັນເຈັດຫ້ອງເຮືອນ. ບໍ່ເຫັນຜູ້ຊາຍເຮັດເນາະ. ຜູ້ຊາຍຂີ້ຄ້ານ. ຜູ້ຊາຍຂີ້ຄ້ານ. ເອີຍ ຢາກນອນ. ຢາກນອນ. ເອົາ ມາເບິ່ງລະບົບນ້ຳຂອງເຂົາເຈົ້າທຸກຄົນ. ທີ່ເຮົາສັງເກດເຫັນມີທໍ່ຢາງດຳໆສອງທໍ່ນີ້ ຕໍ່ມາຈາກປູ້ນ ພູເຂົາ ພູເຂົາສູງໆນະ ຕໍ່ລົງມາ ເພື່ອລຳລຽງ ເພື່ອລ້ຽງຊີວິດຄົນເບິດ ຢູ່ໃນບ້ານນັ້ນ ອາວາວຫັ້ນ. ຕໍ່ມາແລ້ວກະເອົາເຮົານີ້ ອັນນີ້ຈະເປັນອ່າງເກັບນ້ຳ ອ່າງເກັບນ້ຳນະ ເອົາຂຶ້ນມາແລ້ວກໍປ່ອຍໄວ້ຢູ່ນີ້. ແລ້ວແຕ່ລະເຮືອນ ແຕ່ລະເຮືອນນີ້ ເຂົາເຈົ້າຈະຕໍ່ໄປສູ່ສາຍນ້ອຍໆນີ້ ສາຍໂຕໂຢນ້ຳນ້ອຍໆນີ້ ເອົາໄປພຸ້ນ ເຮືອນໃຜເຮືອນມັນເລີຍ ກໍສະດວກສະບາຍໃນການຊົມໃຊ້. ຜູ້ບາງຄົນກໍເອົາກະຕຸກມາໂຕ່ງເອົາຢູ່ນີ້ ໄອ້ ຢູ່ນີ້ກໍຈະມີຜັກແພ້ວເກີດແລ້ວ ຕົວນີ້ຈະເປັນຜັກແພ້ວເດ້ ເຂົາເຈົ້າປຸໄປໃນນີ້ເດ້. ຜູ້ບາງຄົນກໍເອົາມາລ້າງເລີຍ ມັນຕິດຢູ່ນີ້ ມັນກໍເລີຍເກີດໄວ້ຢູ່ນີ້ ຜັກແພ້ວ ເຕັມຢູ່ນີ້ແຫຼະ ຫຼໍ່ລ້ຽງຊີວິດຄົນທັງໝູ່ບ້ານເລີຍ. ຜັກຊະນິດນີ້ນີ້ ພາສາເຮົາເອີ້ນວ່າຜັກແພ້ວ ແຕ່ພາສາຕຣີເຂົາເອີ້ນວ່າບັດລະຊຳ ບັດລະຊຳ. ຫອມ ຫອມ ຫອມແບບມີເຫື່ອມີແຮງເດ້ ຜັກອັນນີ້. ເອົາ ຖ້າວ່າຜູ້ເລີ່ມມີປຸຫຼາຍໆຢູ່ເຮືອນ ກະສາມາດເອົາໄປເປັນຢາພື້ນເມືອງນະ. ຄືເວລາເຮົາວິນຫົວ ເຈັບຫົວໂມຫາງວິນຫົວນະ ໄປກະຢູ່ບໍ່ຢູ່ກະຈະລົ້ມວິນຫົວ ເຮົາສາມາດເອົາມາຕົ້ມປະສົມກັບໃບນາກນະ ກັບຫົວສີໄຄເຄືອງປະສົມກັນ ແລ້ວກະມາຫົ່ມ ຫົ່ມຢາ ເອົາຜ້າຕຸ້ມ ແລ້ວກະເຫື່ອອາຍມັນພົ່ນໃສ່ໜ້າເຮົາ ແລ້ວກະສູບລົມຫາຍໃຈເຮົາ ກະແກ້ໄດ້ ແກ້ດີວິນທຸກຄົນ. ຫຼືວ່າເຮົາເອົາມາດົມນີ້ກະ ມັນກະດີວິນແລ້ວ. ນີ້ ອັນນີ້ຄືຢາສະໝຸນໄພນະ ເປັນຜັກເຮົາທີ່ເຮົາກິນຄູ່ມື້ຄູ່ມື້ນີ້ແຫຼະ. ຜັກຊະນິດນີ້ເຮົາເອົາໄປເຊີເຊີເລີ ມັນຈັ່ງແຊບ ເຮັດເລີກິນ. ຜັກຊະນິດນີ້ນະ ເວລາເຮົາໄປເຮັດຕົ້ມຊວາທຸກຄົນ ຊວາເປັດ ຊວາໄກ່ ຊວາງູ ປະເພດຕົ້ມຊວາຕ່າງໆ ເອົາໄປເຊີ ໂອ້ຍ ຫອມ ກິນແລ້ວແຊບ. ເບິ່ງກ່ອນນີ້ ແມ່ກັບລູກນີ້ ລູກນີ້ນອນຢູ່ນີ້ເລີຍນີ້. ຂ້ອຍຖາມວ່າຄືມີເຮືອນລາວນອນຢູ່ເທິງ ລາວວ່າຂີ້ຄ້ານຂຶ້ນ ລາວວ່າເມື່ອຍຂຶ້ນ ລາວວ່າເຮືອນນອນຢູ່ນີ້ເລີຍ. ອໍ ອັນເຈ້ລູກນີ້ກະເອົາສິ້ນອັນນີ້ເນາະ ແມ່ນບໍ່ ສິ້ນ? ແມ່ນ. ອໍ ເອີ ບິ ພຸ້ນ ນອນຫຼັບຄັກແນ່ເດີ ບິລືເດ້. ເອົາ ສອງຄົນນີ້ ອາໄກ່ຜູ້ນີ້. ອໍ ເຈົ້າຢູ່ບ້ານນີ້ບໍ່? ກ້ວຍຕັງແວ່ນນີ້. ແວ່ນເນາະ ມະເນີຍຍັງອັດ. ອໍ ອັນນີ້ກຽມຊິເຮັດເຮືອນໄດ້ນີ້ເນາະ ເອົາມາແຕ່ພູບໍ່? ໂດຍ. ອໍ ໂຕ ເພິ່ນຊິໄດ້ໄມ້ມາເຮັດເຮືອນທຸກຄົນ ເບິ່ງເອົາກ່ອນ. ເບິ່ງ ເຂົາເຈົ້າເຮັດໄດ້ເລີຍ ເອົາມາ ນີ້ແມ່ນໝົດໃນໄມ້ທີ່ຈະເອົາມາປຸກສ້າງເຮືອນ. ຜູ້ທີ່ເຮົາສັງເກດເຫັນນີ້ຄືລໍ ຄືຊິງເສີດ ບ້ານເຮົາເອີ້ນຊິງເສີດ. ເຂົາເຈົ້າຈະເອົາຄວາຍແກ່ລົງມານະ ມີສາມໂຕຄວາຍ ເຫັນບໍ່? ເຮົາມີເຫັນຕອນ ເຍີະເຫັນຕອນຂັ້ນຕອນເຂົາເຈົ້າເອົາມາເດ້ເນາະ ເຂົາເຈົ້າແກ່ລົງມາແຕ່ພູພຸ້ນເດ້ ພູສູງໆ ເຂົາເຈົ້າແກ່ລົງມາ. ມັດສົ້ນໜຶ່ງ ສົ້ນໜຶ່ງກໍລາກດິນເດ້ ເຂົາເອົາອັນນີ້ຮັດ. ຄັນວ່າເອົາເສີຮັດນີ້ ເວລາມັນຕຳຫີນຕຳຕໍໄມ້ ມັນຈະຮາດ. ເອົາ ອັນນີ້ຄືໄອເດຍ ເວລາເອົາໄມ້ລົງມາຈາກພູ ຈະແມ່ນໃຊ້ໂຕນີ້ລະ ໃຊ້ຄວາຍ ແຮງງານສັດລາກແກ່ລົງມາທຸກຄົນ. ຜູ້ເຮືອນກໍກຳລັງເລີ່ມລະ ເຮືອນຄອນກຣີດ ເຂົາເຈົ້າກໍເຮັດໄປຕາມງົບປະມານ. ເຮືອນເຂົາເຈົ້າຢູ່ແບບນີ້ເດ້ ເຮືອນໃນຊ່ວງມີທັນແລ ມີທັນລະມີນີ້ກະຢູ່ໄປແບບນີ້ກ່ອນ ສ້າງຄອບຄົວມາແລ້ວກະຢູ່ໄປ ຢູ່ເຮືອນຕ່ຳໆແບບນີ້ກ່ອນ. ມາຫຼາຍຟ້າຫຼາຍປີ ເຮົາທ້ອນໂຮມເງິນໄດ້ແລ້ວເນາະ ກະອັບເດດເຮືອນໃຫຍ່ໆ ຢູ່ກັນແບບຫຼາຍໆຄົນເລີຍ ລະດັບຫ້າຫົກຄອບຄົວຢູ່ນຳກັນເລີຍເຂົາເຈົ້າ. ນີ້ຄືທີ່ພັກພາອາໄສຂອງພີ່ນ້ອງຊົນເຜົ່າປາໂກະ ເນາະ ເຮືອນມຸງສັງກະສີຍັງເປັນສູດຊົງດັ້ງເດີມເດ້. ຜູ້ ເສັ້ນທາງທີ່ເຂົາເຈົ້າເອົາໄມ້ລົງມາແຕ່ພູພຸ້ນນະ ໄມ້ປຸກສ້າງ. ສູດຊົງຂອງເຮືອນຂອງເຂົາເຈົ້ານີ້ ເຂົາເຈົ້າຈະເຮັດຊານແປະອອກມາ ເພື່ອເອົາວັດຖຸອຸປະກອນໄວ້ຢູ່ເທິງພຸ້ນ ແລະ ຢູ່ລຸ່ມເຮືອນເຂົາເຈົ້ານີ້ ເຮືອນມັນເປັນແປ້ນ. ເອົາ ຕອນນີ້ເວລາກະເລີ່ມບ່າຍໆໄປແລ້ວໄດ໋ ກະຄ່ອນຂ້າງ 15 ໂມງແລ້ວທຸກຄົນ. ບັນຍາກາດກະຍັງງຽບເຫງົາເດ້ ບາງຄົນກະຂະໝຸກຂະໝຸ້ນຢູ່ກັບເຮືອນຊານ ຢູ່ກັບໜ້າເວະ. ເອົາ ອັນນີ້ຄືບ້ານເຮືອນເຂົາເຈົ້າກະຕັ້ງຖີ່ໆໄດ໋ ແຖວນີ້ຕິດໆກັນເລີຍ. ຍາດຕິພີ່ນ້ອງຈຸ້ມເຈ້ດຽວກັນ ເຂົາເຈົ້າຈະຢູ່ເຄືອໆກັນນີ້ແຫຼະ ສະດວກສະບາຍ ເບິ່ງແຍງກັນໃນເວລາເຈັບເປັນເອັນອຸ່ນທຸກຄົນເອີຍ. ເອົາ ເຜົ່າປາໂກະຈະແບບນີ້ ກະຄ້າຍໆຄືກັນກັບເຜົ່າອັນຕາໂອ້ຍຢູ່ເດ້ ຄ້າຍໆບ່ອນເລີ ຄ້າຍບ່ອນໜ້າບ້ານເຂົາເຈົ້າ ເຂົາເຈົ້າຈະເສຍຫຍ້າ ເຂົາເຈົ້າຈະອະນາໄມໄປເລື້ອຍໆ ມີເຮືອນມັນຮົກໄດ໋. ນີ້ສ່ວນຫຼາຍຜູ້ຍິງແຖວນີ້ເຂົາເຈົ້າສູບເກາະເດ້ ສູບເກາະນີ້ເຂົາເອີ້ນອາແຣັກບອກ. ຕາຈ້າບໍ່? ຈາໂດຍບໍ່? ເຈົ້າດຸຍບໍ່? ຈາຕາວ ກິນນະຕາວ. ອໍ ບ້ານສວນ ສະບາຍດີ. ສະບາຍດີ. ອໍ ຢູ່ ເຊີນແຊບ ເອົາເລີຍ ຕາມສະບາຍ. ຢູ່ກັນຫຼາຍຄົນເນາະ. ອໍ ຢູ່ກັນແບບນີ້ເລີຍ. ອໍ ດັງໄຟ ຕົ້ມນ້ຳຢູ່ນີ້. ມາກິນນ້ຳອະ. ໄດ້ແລ້ວ ອ້າຍມີນ້ຳນີ້. ຄັກເຮືອນເຂົາເຈົ້າເນາະ ຢູ່ກັນແບບລຽບງ່າຍ. ເອົາ ຍາມໜາວແຕ່ລະໜາວບ້ານນີ້ເນາະ. ໜາວ ໜາວແຮງເນາະ. ຕັ້ງເຮືອນສູງພັດຢ້ານລົມ. ເດືອນ 2 ແຮງຄັກໜາວ. ຝົນຕົກພ້ອມບໍ່? ເອີ ຝົນຕົກລິນເລີຍ. ບໍ່ ຮອດເດືອນ 2 ພຸ້ນ. ຮອດເດືອນ 2 ເດືອນ 3 ຈັ່ງມີແດດເນາະ. ແມ່ນ. ໂອ້ ເອົາ ເອົາ ມື້ນີ້ເຮົາໄດ້ມາເຈີຄອບຄົວ ຫຼື ເຈີຫຼັງຄາໜຶ່ງ ແຕ່ຄ່ອນຂ້າງເປັນເຮືອນຮ້າງແລ້ວດະ. ມື້ນີ້ຂ້ອຍກໍໄດ້ມາເຫັນອີກຫຼັງຄາເຮືອນໜຶ່ງ ມີຈັກຫ້ອງ? ໜຶ່ງ ສອງ ສາມ ສີ່ ຫ້າຫ້ອງ. ແລ້ວຢູ່ເຮືອນຄົວນີ້ກໍມີສອງ ກໍເປັນເຈັດຫ້ອງເຮືອນນີ້. ຄວາມຍາວກໍປະມານ 20 ແມັດທຸກຄົນນະ. ອັນນີ້ຄືເຮືອນດັ້ງເດີມຂອງຊົນເຜົ່າປາໂກະເຮົາໃນເມື່ອກ່ອນນະ. ປັດຈຸບັນນີ້ມີຄົນພັກພາອາໄສຢູ່ແລ້ວ. ເຖິງວ່າຊິເປັນເຮືອນແປ້ນກໍຕາມ ເຂົາເຈົ້າຢູ່ນຳກັນຫຼາຍຄົນນະ. ຢູ່ນີ້ກໍເປັນສອງຫ້ອງ ແຕ່ກໍຕ້ອງເປັນສອງຄອບຄົວເດ້. ເຂົາເຈົ້າຈະເຮັດເປັນໂຊມ ເປັນໂຊມ ເປັນໂຊມ ຂັ້ນໄວ້ ຂັ້ນໄວ້ ນີ້ເດ້. ອັນນີ້ກໍຈະເປັນໂຊມເພື່ອໂຊມມັນຂັ້ນໄວ້. ແລະ ສອງຫ້ອງທາງນີ້ໜ້າຈະເປັນຫ້ອງໂລ່ງທີ່ເປັນຫ້ອງຮັບແຂກ. ຈະມີຫົວໜ້າເຜົ່າປະຈຳຢູ່ເຮືອນນະ. ບັນດາລູກໃພ້ນີ້ເຂົາເຈົ້າຈະຢູ່ກອງໆກັນຢູ່ຊີ້ແຫຼະ ເຂົາຢູ່ຫ້ອງເພີຫ້ອງມັນ. ຜູ້ເລີເອົາຜົວເອົາເມໄປສ້າງແຕ່ງງານໄປກໍແຍກຫ້ອງໃຫ້ເລີຍ ໜຶ່ງ ສອງ ສາມ ສີ່ ຫ້າ ໄປນະ. ຖ້າວ່າມັນໝົດ ເຂົາເຈົ້າກໍຕໍ່ອອກໄປ ແລ້ວແຕ່ສະດວກ. ບາງເທື່ອເຂົາເຈົ້າກໍຕໍ່ອອກຂ້າງນີ້ ບາງເທື່ອເຂົາກໍຕໍ່ໄປຍາວໆໄປທາງພຸ້ນເລື້ອຍໆເນາະ. ອັນນີ້ຄືເຮືອນດັ້ງເດີມຂອງເຜົ່າປາໂກະເຮົານະ. ແໜ້ນໜາຖາວອນດີແລ້ວ ເຂົາເຈົ້າເຮັດກໍໄດ້ ມີຕີນເສົາກໍມີຊີມັງແລ້ວ. ມາມື້ນີ້ເຮົາໄດ້ເຫັນນະ ແຕ່ວ່າຄົນ ຄ່ອນຂ້າງມີໄດ້ຢູ່ບ້ານແລ້ວ ມີໄດ້ຢູ່ເຮືອນແລ້ວ ເນື່ອງຈາກວ່າເຂົາເຈົ້າໜ້າຈະຍົກຍ້າຍໄປຢູ່ບ້ານໃໝ່ ໄປຢູ່ບ້ານອື່ນລະ ເຫຼືອໄວ້ແຕ່ຮ່ອງຮອຍ ເຫຼືອໄວ້ແຕ່ເຮືອນ. ເດ້ ເສື້ອກະແຈໄວ້ໄດ໋ເຂົາເຈົ້າກະ ອໍ ອັນນີ້ ບ່ອນລະເບງຍ່າງຫຼິ້ນຍ່າງໄປ ອັນນີ້ ແຕ່ລະຫ້ອງ ແຕ່ລະຫ້ອງຈະມີປະຕູ ທາງເຂົ້າຂອງໃຜມັນໄດ໋. ເຮືອນໃຜເຮືອນມັນ ຫ້ອງໃຜຫ້ອງມັນ ຄອບຄົວ ຖ້າວ່າມີເຈັດຫ້ອງກໍໜ້າຈະເປັນເຈັດຄອບຄົວຢູ່ນຳກັນເລີຍ. ແຕ່ລະຫ້ອງ ແຕ່ລະຫ້ອງຈະມີເຕົາໄຟຂອງໃຜມັນ ເວລາເຂົາແຕ່ງຢູ່ຄົວກິນ ເຂົາເຈົ້າກໍເຮັດກິນໃຜຄອບກິນ ເຮັດກິນມັນໄດ້ ຕາມຄອບຄົວຫັ້ນລະ. ແຕ່ມີແຕ່ລູກໃພ້ນີ້ຈະແບ່ງເອົາອັນຢູ່ອັນກິນໄປໃຫ້ພໍ່ປູ່ ໃຫ້ແມ່ຍ່າ ເຂົາເຈົ້າກິນນຳກັນ ປະມານນີ້. ເຫຼືອຫັ້ນລະກິນ ຕ່າງຄົນຕ່າງກິນ ຕ່າງຄອບຄົວໃຜເມືອ ຜູ້ເລີ່ມມີອາຫານ ເພິ່ນກໍແບ່ງກັນ ແຕ່ວ່າກິນຄົນລະບ່ອນວ່າຊັ້ນຊະ ກິນຢູ່ຫ້ອງໃຜຫ້ອງມັນ. ແບບດຽວກັບເຮືອນຫ້ອງແຖວເລີຍທຸກຄົນ. ສ່ວນຫຼັງນີ້ນີ້ກະໜ້າຈະເປັນຢູ່ສອງຄອບຄົວເດ້ ຄອບຄົວພໍ່ກັບຄອບຄົວລູກຢູ່ນີ້ ມີພໍ່ປູ່ແມ່ຍ່າ ມີລູກໃພ້ກັບລູກຊາຍ. ນີ້ເຮືອນລາວຍັງມຸງໃບບຸນໃບຫວາຍຢູ່ ຍັງເປັນດັ້ງເດີມນະ ເຮືອນຫຼັງກະງາມເດ້ທຸກຄົນ. ຫຼັງຄາເຮືອນນີ້ກະຊົດຊົງນີ້ກະຊຸດໂຊມລະ ເຮົາມາປີໜ້າປີຮືກໍໜ້າຈະມີເຫັນລະ ມັນກໍຈະສູນຫາຍໄປຕາມການເວລາຂອງມັນ ຕາມອາຍຸນັ້ນລະ. ມັນເປ່ມັນເພ ເຂົາເຈົ້າກໍມ້າງໄປເຮັດເຮືອນໃໝ່. ດຽວກໍອັບເດດມຸງສັງກະສີ ມຸງກະເບື້ອງລະ ເຮົາກໍໄມ່ໄດ້ເຫັນລະ ຫຼັງຄາເຮືອນແບບດັ້ງເດີມ ດັ້ງເດີມມັນ. ສະນັ້ນມື້ນີ້ກໍເກັບພາບບັນຍາກາດມາຝາກໄວ້. ນີ້ໆ ມານີ້ ມາ ເວົ້າຂອບໃຈດູ ຂອບໃຈ ຂອບໃຈໄປ. ໂອ້ ຫຼໍ່ແທ້ຜູ້ນີ້ ຂອບໃຈເດີ. ຂອບໃຈເດີ. ອໍ ໂອ້ ແລ່ນເລີຍ. ອໍ ເພິ່ນໄດ້ຂະໜົມປົບເລີຍ ໄປເລີຍ. ອໍ ນີ້ກຳລັງຖ້າຢາງໂບງມັນວຶ້ນຢູ່. ອໍ ໃນນີ້ເດ້ ເຂົາເຈົ້າຖ້າຂາຍເດ້. ອັນນີ້ລະໄວ້ເຮັດອຸ້ຍເລີຍນີ້ເນາະ ຕາອຸ້ຍ. ອໍ ປັ່ນໂປກເປກໂປກເປກແບບນີ້ເລີຍ. ອໍ ຜູ້ບາງຄົນກໍເອົາຜ້າທາເອົາເນາະ ບາງຄົນກໍທັບເອົາ. ເອົ້າ ຂອບໃຈໂຕ. ໂອ້ ອັນດັ່ງ. ເອົາ ຈັກມື້ແລ້ວເຮັດອັນນີ້ ຊິຕະໄງນະນີ້ ໄງ ໄງ ຫາກະເຮັດມື້ນີ້. ອໍ ກໍຊິໄດ້ເນາະ. ໄດ້ຈັກພັນໂລໜຶ່ງນີ້ ຂາຍຈັກໂລຈັກພັນ? ບໍ່ຮູ້ ບໍ່ຮູ້. ຍັງບໍ່ທັນໄດ້ຂາຍບໍ່? ຍົວະເຈະ ຂອງເຂົາ ຂອງເຂົາ. ອໍ ຂ້ອຍຢາກໄດ້ຟືນ. ເຈົ້າຢາກໄດ້ຟືນນີ້? ໂອ້ ຢາກໄດ້ໄມ້ມາເຮັດຟືນເນາະ. ບໍ່ແລ້ວເຈົ້າຂອງເຂົາ ເຈົ້າຂອງເຂົາມາເອົາອັນນີ້. ເນາະ ບໍ່ຈັກພາສາເນາະ ເວົ້າໄດ້ບໍ່ຫຼາຍ ເວົ້າເອີ ເອີ. ບໍ່ໄດ້ເອົາຜ້າບໍ່? ຕະເບີນອິດອາໂກະ ອໍ ປຸກຈັ່ງ ທັບອອກ ມັນອອກງ່າຍໆເນາະ. ພາສາຜ້ານີ້ເຂົາເອີ້ນອາໂກະແມ່ນບໍ່? ແມ່ນບໍ່? ອາໂກະແມ່ນຜ້າ. ເອົາ ມາແຖວນີ້ຮຽນພາສາປາໂກະໂດໄປນຳກັນ. ບໍ່ເຫັນຜູ້ຊາຍເຮັດເນາະ. ຜູ້ຊາຍຂີ້ຄ້ານ ຜູ້ຊາຍຂີ້ຄ້ານ. ເອີຍ ຢາກນອນ ຢາກນອນ. ຜູ້ຊາຍລະພັກຜ່ອນຕະຫຼອດເລີຍ. ຜູ້ຊາຍກໍພັກຜ່ອນຕະຫຼອດ. ກິນອີ່ມລະພັກຜ່ອນເລີຍ. ເອົາ ເສລະນາເວະ ແມ່ຍິງເຂົາເຈົ້າບໍ່ໄດ້ຢູ່ຫຼາຍເດ້ແຕ່ລະມື້. ແລ້ວ ແລ້ວນີ້ກໍເຮັດກິນອີກ ໜຶ້ງເຂົ້າອີກແມ່ນບໍ່? ແມ່ນ. ອໍ ເຕັມທີ່ເນາະ. ມີແຕ່ຜູ້ຍິງເຮັດ ຜູ້ຊາຍເຮັດໜ້ອຍ ຜູ້ຍິງເຮັດຫຼາຍ. ກໍອາອີນີ້ອາຣັກບລັອກເລີຍ ຕະເລີຍ ອາຣັກບລັອກເລີຍ. ອໍ ທັງເຮັດພ້ອມ ສູບເກາະພ້ອມ. ເອົາ ອັນນີ້ນີ້ຈຸດປະສົງຊິໄດ້ ຢາກໄດ້ຟືນລະວະ. ບູດຸງແຍະບໍ່ນີ້? ບູດຸງ. ອໍ ອັນນີ້ລະກໍ ອັນນັ້ນ ຜູ້ນີ້ອາເຈົ້າ. ຜູ້ນີ້ເປັນຫຼານ. ຜູ້ນັ້ນລູກໃພ້. ອໍ ຜູ້ນີ້ເດ? ລູກໃພ້ຄືກັນ. ບາລຳເນາະ ສອງຄົນເນາະ ລູກໃພ້ເນາະ ບາລະເນາະ ລູກໃພ້ສອງຄົນ. ອັນນີ້ຄືພາບບັນຍາກາດຢູ່ທີ່ບ້ານອາວາວ ເມືອງສະໝວຍ ແຂວງສາລະວັນນະ. ໂອ້ ຍ່າງກະເກືອບຊົ່ວໂມງທຸກຄົນ ຍ່າງເລາະບ້ານແຕ່ມີຮອບ ບ້ານນີ້ກວ້າງເຕີບນະ. ເອົາສ່ຳນີ້ກ່ອນທຸກຄົນ ເຮົາໄດ້ເຫັນຫຼາຍສິ່ງຫຼາຍຢ່າງ ເຫັນເຮືອນດັ້ງເດີມ ເຫັນເຮືອນຍາວໆ ຢູ່ກັນເຈັດຫ້ອງ ໜ້າຈະເປັນເຈັດຄອບຄົວ. ໂອ້ໂຫ ຂ້ອຍຢາກໄປສຳຜັດຕອນເຂົາເຈົ້າຢູ່ນຳກັນ ຄືຊິມ່ວນ. ເຈັດຫ້ອງກໍເຈັດລູກໃພ້ ເຈັດຄົນ ມີລູກຊາຍແປດຄົນ ເຂົາເຈົ້າກໍເຮັດເຮືອນແປດຫ້ອງ ຕໍ່ໆກັນໄປເລີຍ ແປດຫ້ອງຕ້ອງມີແປດຕາໄຟ ກິນຢູ່ນຳກັນເລີຍ. ອັນນີ້ຄືຄວາມປອງດອງ ຄວາມສາມັກຄີຂອງພາຍໃນ ເຂົາເອີ້ນວ່າຄວາມສາມັກຄີພາຍໃນຄອບຄົວແຫຼະທຸກຄົນ. ເຂົາເຈົ້ານີ້ ເຂົາເຈົ້າຈະມີເຮືອນແຍກເຮືອນອອກໄປນະ. ຖ້າວ່າແຕ່ງງານໄປປຶບນີ້ກໍຈະຢູ່ນຳກັນຊະກ່ອນ ໂດຍສະເພາະກໍປັບແນວຄິດຂອງບັນດາລູກໃພ້ທີ່ມາແຕ່ບ້ານນອກ ເພາະວ່າເຂົາເຈົ້າແຕ່ງງານນີ້ກໍ ໜຶ່ງມາກໍເປັນຄົນໃນບ້ານໂຕເອງແດ່ ສອງມາກໍເປັນຄົນບ້ານນອກ ເປັນຄົນຕ່າງເມືອງ ເປັນຄົນຕ່າງແຂວງ. ສະນັ້ນເຮັດໄດ້ເລີຍຈະມີເຮີເຂົາຜິດກັນ ເຮີເຂົາໄດ້ຖືກຕ້ອງປອງດອງກັນ ທຸກສ່ຳເລີກໍເຮີຢູ່ນຳກັນ ເຂົາເວົ້າແນວນັ້ນໄດ໋. ຢູ່ນຳກັນ ອົດທົນ ພະຍາຍາມ ນີ້ເພິ່ນບິແບ່ງກັນ. ອັນນີ້ຄືການຝຶກທັກສະໃນການດຳລົງຊີວິດຂອງພີ່ນ້ອງເຮົາ ຂອງຊົນເຜົ່າປະໂກະທຸກຄົນ. ຂ້ອຍໄດ້ມາເຫັນນີ້ ກໍເປັນສິ່ງໜຶ່ງທີ່ແປກຫູແປກຕານະ. ບາງຄົນກໍເອີ້ນວ່າໃນເມື່ອກ່ອນ ສຳມະຍາເດ້ ຜູ້ຊາຍເດ້ ສຳມະຍາຜູ້ໜຶ່ງ ເຮັດໄປເລີຍກໍມີເມນີ້ ໜຶ້ງເຂົ້າເຮັດກິນເຮີກິນໄດ໋. ຕິບເຂົ້າກໍຕິບງາມໆ ເຂົາເຈົ້າຈະຫາຕິບເຂົ້າງາມມາຊື້ເຂົ້າໄວ້ໃຫ້ຜົວກິນໃນແຕ່ລະມື້ ອາຫານແຊບໆ ເອົາໄປຫ້ອຍໄວ້ ໄປຕັ້ງຢອງໄວ້ໃຫ້ຜົວກິນໄດ໋. ໂອ້ ສຸດຍອດນະ ຊົນເຜົ່ານີ້ນະ. ເອົາ ພົບກັນວິດີໂອຕໍ່ໄປ. ສຳລັບວິດີໂອນີ້ໂຈະສ່ຳນີ້ກ່ອນທຸກຄົນ.